ບ້ານຂວັນເມືອງຂອງຊາວລາວລ້ານຊ້າງ ແຕ່ເດີມມາຈົນມາເຖິງປັດຈຸບັນ. ເມື່ອ ຄ.ສ. 1355 ພະເຈົ້າພະລະມັນທະເຂນ ລາຊາແຫ່ງອານາຈັກຂະເໝນ ໄດ້ຊົງພະລາຊະທານອົງພະບາງແດ່ພະເຈົ້າຟ້າງຸ່ມມະຫາລາດ ໂດຍສະເພາະເພື່ອຕອບສະໜອງປະສົງຂອງພະເຈົ້າຟ້າງຸ່ມ ທີ່ຢາກຈະຍົກເອົາພະພຸດທະສາສະໜາຂຶ້ນເປັນສາສະໜາປະຈຳຊາດ. ຈຶ່ງພໍສະຫຼຸບໄດ້ວ່າ ດິນແດນແຫ່ງອານາຈັກລ້ານຊ້າງ ໄດ້ຊຶມຊັບໃນພຸດທະສາສະໜາມາຈົນທຸກວັນນີ້ ກໍຍ້ອນພະປະສົງຂອງເຊື້ອກະສັດ. ນີ້ເປັນຈຸດສຳຄັນ ຊຶ່ງອະນຸຊົນລຸ້ນຫຼັງຄວນບັນທຶກໄວ້ໃນສ່ວນເລິກຂອງຫົວໃຈ ແລະ ຄວນບັນທຶກໄວ້ໃນສ່ວນເລິກແຫ່ງຄວາມຊົງຈຳຂອງມະນຸດ. ຕໍ່ໄປ ຂ້າພະບາດຂໍທູນເຊີນສະເດັດເຈົ້າຟ້າຊາຍ ສຸລິວົງສ໌ສະຫວ່າງ ອົງສຳເລັດລາຊະການແຫ່ງສະເຫວີຍປະສາດ ຕາງພະເດດພະກັນຂອງພະມະຫາກະສັດ ສີສະຫວ່າງວັດທະນາ ຂ້ານ້ອຍຂໍທູນເຊີນຂຶ້ນມາກ່າວລາຊະປະໄສ. ຂໍທູນເຊີນຂ້ານ້ອຍ. Donc, juste un petit résumé. Donc, c'est vraiment un bel héritage qu'on a reçu du peuple khmer. Donc, on essaye de maintenir et perpétuer nos traditions à travers la monarchie, le royaume du Laos. Donc, encore un grand merci. Et on invite Son Altesse, le prince régent du royaume du Laos, le prince Soulivong Savang, venu spécialement du Canada, ainsi que son épouse. ຂໍນ້ອມໄວ້ນະມັດສະການ ສົມເດັດພະອຸປາລີເມທີຈັນ ຈັນທີ ສຸພັນທະວົງ, ສົມເດັດພະລັດຕະນະທຳມະລັງສີ ວຽງໄຊ ສຸດາລົດ, ສົມເດັດພະລູກແກ້ວສີຊຽງທອງ ຄຳໄພ ຈາລຸວັນໂນ ແລະ ພະມະຫາເຖລະ ແລະ ພະມະຫາອະນຸເຖລະທຸກໆອົງ. ພິທີຫົດສົງພະພຸດທະ ສີນະ ສີລັດຕະນະ ສັກກະຍາມຸນີ ພະບາງເຈົ້າພຸດທະລາວັນ ໄດ້ຈັດຂຶ້ນມື້ນີ້ ພາຍໃຕ້ການເປັນປະທານຂອງສະເດັດເຈົ້າຍິງລາວັນສະຫວ່າງ. ຂ້ານ້ອຍໃນນາມອົງສຳເລັດລາຊະການ ຕາງພະເນດພະກັນຂອງພະບາດສົມເດັດພະເຈົ້າມະຫາຊີວິດລາວ ຕາມຄວາມທູນເຊີນຂອງອົງປະທານ, ຂ້ານ້ອຍຂໍນົບໄຫວ້ພະພິກຂຸສົງທຸກໆອົງ ເພື່ອເປັນການສະແດງຄວາມຮູ້ບຸນຄຸນ ກະຕັນຍູກະຕະເວທີຕໍ່ເພິ່ນ ທີ່ໄດ້ມາໂຜດໃຫ້ພວກຂ້ານ້ອຍ ໄດ້ທຳບຸນປະຈຳປີແຫ່ ແລະ ຫົດສົງພະບາງເຈົ້າພຸດທະລາວັນ ຮ່ວມກັນໃນວັນນີ້. ທ່ານພຸດທະບໍລິສັດທີ່ຮັກແພງ ແລະ ນັບຖື, ເປັນເວລາຫຼາຍກວ່າຫຼາຍປີແລ້ວ ທີ່ຂ້າພະເຈົ້າບໍ່ໄດ້ມາ ອົງເຈົ້າພຸດທະລາວັນທີ່ວັດວິລາລາມແຫ່ງນີ້. ມື້ນີ້ກໍໄດ້ມີໂອກາດ ກຸມພາຄຸມ ທີ່ໄດ້ເຫັນພວກຮັກສາຮີດຄອງປະເພນີຂອງລັດ ໂດຍການປະຕິບັດສາສະໜາ. ໃນປີນີ້ ຂ້າພະເຈົ້າ ແລະ ພັນລະຍາໄດ້ຕັ້ງໃຈເດີນທາງມາຮ່ວມບຸນນຳພວກທ່ານ. ຂ້າພະເຈົ້າຂໍຖືໂອກາດນີ້ມາຢ້ຽມຢາມຖາມຂ່າວພວກທ່ານດ້ວຍຄວາມຮັກຄວາມແພງ, ຄວາມຄິດຮອດຄິດເຖິງ, ການຕ້ອນຮັບດ້ວຍໜ້າຕາຍິ້ມແຍ້ມແຈ່ມໃສ ແລະ ຄວາມເວົ້າເຕັມໄປດ້ວຍຄວາມຮັກແພງ ແລະ ນັບຖື ພາໃຫ້ຂ້າພະເຈົ້າຮູ້ສຶກບັນຍາກາດຍັງດີເໝືອນເດີມ. ມື້ນີ້ພວກເຮົາມີຈິດໃຈຜ່ອງໃສ ເມື່ອໄດ້ທຳບຸນສ້າງສິນກິນທານນຳຮ່ວມກັນ ແລະ ຫົດສົງອົງພະບາງເຈົ້າພຸດທະລາວັນ ຊຶ່ງເປັນມິ່ງຂວັນຂອງພະລາຊະອານາຈັກລາວ ແລະ ເປັນສັນຍາລັກແກ່ນກາງຂອງພຸດທະສາສະໜາລາວ. ອີກຢ່າງໜຶ່ງ ເປັນໂອກາດໃຫ້ພວກເຮົາໄດ້ໂຮມຈິດໂຮມໃຈກັນປະຕິບັດຮັກສາຮີດຄອງປະເພນີອັນດີງາມຂອງລາວເຮົາໄວ້ໄປຕະຫຼອດ. ສຸດທ້າຍນີ້ ຂ້າພະເຈົ້າຂໍອວຍໄຊໃຫ້ພອນແດ່ທຸກໆທ່ານ, ຂໍໃຫ້ໄດ້ສົມດັ່ງຄວາມມັກຄວາມປາດຖະໜາທຸກປະການ, ຂໍໃຫ້ອາຍຸໝັ້ນຍືນ ພ້ອມກັບສຸຂະພາບແຂງແຮງ ທຳພຸດທະສາສະໜາ ແລະ ຮັກແພງກັນອອກກັນສາມັກຄີ ປະຕິບັດຕາມທ່າທີພະຫັດ ຫຼື ມືຂອງອົງພະບາງເຈົ້າ ຊຶ່ງບໍ່ໃຫ້ຫ້າມຄວາມແຕກແຍກກັນ, ໃຫ້ຄວາມຮັກສາມັກຄີກັນຕະຫຼອດໄປນັ້ນ. ຂໍຂອບໃຈ. Un petit résumé de l'allocution de Son Altesse Royale le Prince Régent du Royaume du Laos. Il prie tous les vénérables d'avoir de la compassion pour nous, pour venir célébrer cette cérémonie aujourd'hui. Depuis quelques années, Son Altesse Royale n'était pas venue participer à cette célébration, de par les distances qui nous séparent. Son Altesse est très satisfaite de voir perpétuer nos traditions ancestrales. Et cette année, le prince a eu l'occasion, l'opportunité de venir participer à cette célébration et de voir surtout tous les sentiments de bienveillance de tout et chacun. Il est très satisfait et comblé de pouvoir asperger le palladium cette année. Et c'est aussi l'occasion de nous voir réunis tous ici et de pratiquer et de perpétuer nos traditions. Et enfin, le prince prie que tous vos vœux de chacun soient exaucés. Soyons solidaires et aimons-nous les uns les autres. Voilà. Ce fut le discours de Son Altesse Royale, le Prince Régent du Royaume du Laos.